ສະບາຍດີທຸກຄົນ, ທາງດ້ານຫຼັງຂອງຂ້າພະເຈົ້ານີ້ແມ່ນສວນຊາກຸຣາມິດຕະພາບລາວຍີ່ປຸ່ນນັ້ນເອງ ຢູ່ທີ່ເມືອງວຽງໄຊ ແຂວງຫົວພັນເນາະ. ຕອນນີ້ຂ້າພະເຈົ້າກຳລັງຈະເດີນທາງອອກຈາກເມືອງວຽງໄຊ ເພື່ອຈະໄປທີ່ເມືອງສົບເບົານັ້ນເອງເນາະ, ເປັນເມືອງທີຫ້າທີ່ຈະເດີນທາງໄປ. ໃນໄລຍະຂອງການເດີນທາງນີ້ເນາະ ແມ່ນໃຊ້ເວລາຢູ່ປະມານ 1 ຊົ່ວໂມງ 40 ປາຍນາທີ ຕາມແຜນທີ່ ໄລຍະທາງ 70 ກວ່າກິໂລແມັດນັ້ນເອງ. ດຽວຈະພາທຸກຄົນໄປເບິ່ງເນາະວ່າ ບັນຍາກາດຂອງການເດີນທາງຈາກເມືອງວຽງໄຊໄປຫາເມືອງສົບເບົານີ້ຈະເປັນແນວໃດ ແລະ ມີບັນຍາກາດເປັນແນວໃດຂອງການເດີນທາງເນາະ. ສຳລັບເສັ້ນທາງເມືອງຕໍ່ເມືອງຂອງແຂວງຫົວພັນນີ້ທຸກຄົນ ຖືໄດ້ວ່າເປັນເສັ້ນທາງຢາງ ເປັນເສັ້ນທາງດີເກືອບ 100% ພຸ້ນແຫຼະທຸກທ່ານ. ມີແຕ່ບາງຈຸດເທົ່ານັ້ນເອງເນາະ ອາດຈະມີການເປ່ເພໃນບາງຊ່ວງຂອງເສັ້ນທາງ, ແຕ່ວ່າເສັ້ນທາງເມືອງຕໍ່ເມືອງນີ້ ຈາກທີ່ຂ້າພະເຈົ້າເດີນທາງໄປເກືອບຄົບທຸກເມືອງຂອງແຂວງຫົວພັນນີ້ ແມ່ນເປັນເສັ້ນທາງດີເບິດເລີຍເດີທຸກຄົນ. ໃນການເດີນທາງແບບນີ້ເນາະ ກໍຈະເຫັນວິຖີຊີວິດຂອງຊຸມຊົນໃນແຕ່ລະພື້ນທີ່, ເຫັນການດຳລົງຊີວິດຂອງປະຊາຊົນໃນແຕ່ລະເຂດ. ໃນບັນຍາກາດຕອນເຊົ້າໆແບບນີ້ເນາະ ການເດີນທາງກໍຈະພົບເຫັນໄດ້ວ່າຕາມສາຍທາງຈະເຫັນນ້ອງນັກຮຽນເດີນທາງໄປໂຮງຮຽນ, ພໍ່ແມ່ປະຊາຊົນເນາະ ອອກຈາກເຮືອນເພື່ອຈະໄປໄຮ່ນາຮົ້ວສວນຂອງເພິ່ນນັ້ນເອງ. ເຫັນວິຖີຊີວິດ, ເຫັນວິວບັນຍາກາດຂອງແຕ່ລະບ້ານແຕ່ລະຊຸມຊົນເນາະ, ຜ່ານຈາກບ້ານນີ້ໄປເຈີອີກບ້ານໜຶ່ງ, ຜ່ານຈາກບ້ານນີ້ໄປເຈີອີກບ້ານໜຶ່ງ ຈັ່ງຊີ້ ເຮົາກໍຈະໄດ້ເຫັນຄວາມແຕກຕ່າງໃນແຕ່ລະວິຖີຊີວິດຂອງແຕ່ລະພື້ນທີ່ແຕ່ລະຊຸມຊົນນັ້ນເອງ. ໂດຍສະເພາະແລ້ວເນາະ ເຮົາກໍຈະເຫັນວິວບັນຍາກາດ ພູເຂົາປ່າໄມ້ສອງຂ້າງທາງ, ເຫັນຄວາມສົມບູນເນາະຂອງພາກເໜືອຂອງລາວເຮົາຈັ່ງຊີ້. ໂດຍສະເພາະຖ້າວ່າເດີນທາງໃນໄລຍະນີ້ເນາະ ນັບຕັ້ງແຕ່ເດືອນຕຸລາ ພະຈິກຈັ່ງຊີ້ ຈະເປັນຊ່ວງລະດູຂອງການເກັບກ່ຽວເຂົ້ານາປີ, ເຮົາກໍຈະເຫັນວ່າສອງຂ້າງທາງເນາະ ໃນບາງຈຸດບາງພື້ນທີ່ຈະເຫັນເຂົ້ານີ້ສີເຫຼືອງສວຍງາມເລີຍ. ແຕ່ວ່າຂ້າພະເຈົ້າມາໃນຊ່ວງຂອງເດືອນທັນວາເນາະ ຄ່ອນຂ້າງວ່າຈະເພິ່ນເກັບກ່ຽວເຂົ້າໄປແລ້ວເບິດແລ້ວເນາະ ເຫຼືອແຕ່ເປັນຕໍເຟືອງນັ້ນເອງ. ທຸກໆເມືອງ ກ່ອນທີ່ຈະເຂົ້າເມືອງ ຫຼືວ່າອອກຈາກເມືອງເນາະ ກໍຈະມີເປັນປະຕູໂຂງ. ຖ້າວ່າເຂົ້າເນາະ ກໍຈະເປັນຍິນດີຕ້ອນຮັບເຂົ້າສູ່ເມືອງນັ້ນໆເນາະ. ຖ້າວ່າອອກກໍຂໍໃຫ້ທ່ານເດີນທາງດ້ວຍຄວາມປອດໄພສະຫວັດດີພາບເນາະ. ອັນນີ້ກໍຄືເປັນປະຕູໂຂງຂອງແຕ່ລະເມືອງເນາະ ເພິ່ນຈະຂຽນລັກສະນະປະມານນີ້ ຖ້າວ່າເຮົາເດີນທາງໄປແຕ່ລະພື້ນທີ່ໃນ ສປປ ລາວເຮົາ. ແຕ່ວ່າຂ້າພະເຈົ້ານີ້ໄດ້ມາແຂວງຫົວພັນນີ້ເນາະ ຮູ້ສຶກໄດ້ວ່າເປັນພາບບັນຍາກາດທີ່ໄດ້ເຫັນແລ້ວ ຮູ້ສຶກວ່າສວຍງາມຫຼາຍທຸກທ່ານ. ໄດ້ເຫັນພູເຂົາປ່າໄມ້ເນາະ ໄດ້ເຫັນບັນຍາກາດວິຖີຊີວິດ ໄດ້ເຫັນເລື່ອງລາວຕ່າງໆ ແລະ ໃນຄລິບວິດີໂອນີ້ເນາະ ທຸກທ່ານກໍຈະໄດ້ເຫັນບັນຍາກາດຂອງການເດີນທາງລະຫວ່າງເມືອງວຽງໄຊໄປຫາເມືອງສົບເບົາໃນປັດຈຸບັນນີ້ເອງເນາະ. ຂ້າພະເຈົ້າເດີນທາງມາກໍຈະເປັນຊ່ວງກາງເດືອນທັນວາ 2023 ເນາະ ຖືວ່າແກ່ຍາວໄປເລີຍເນາະ ຈົນຮອດປີ 2024 ເນາະ ທີ່ຂ້າພະເຈົ້າເດີນທາງພາທຸກທ່ານມາເບິ່ງບັນຍາກາດຂອງການທ່ຽວລາວເໜືອຄັ້ງນີ້ກັບຂ້າພະເຈົ້າເດີ. ແລະ ໃນຄລິບວິດີໂອນີ້ເນາະ ກໍຖືໄດ້ວ່າໄດ້ເຫັນບັນຍາກາດຂອງການເດີນທາງໄປ ໄດ້ເຫັນວິຖີຊີວິດ ໄດ້ເຫັນເສັ້ນທາງ ໄດ້ເຫັນພູເຂົາປ່າໄມ້ເນາະ ຄວາມອຸດົມສົມບູນຂອງບ້ານເຮົາໃນປັດຈຸບັນນີ້. ອາກາດເຢັນເນາະ ໃນຊ່ວງທີ່ຂ້າພະເຈົ້າມານີ້ເປັນໄລຍະທີ່ວ່າອາກາດຄ່ອນຂ້າງວ່າຈະເຢັນ ໂດຍສະເພາະແລ້ວແມ່ນຢູ່ທາງຊຳເໜືອ ແລະກະທາງຊຳໃຕ້ ແລະກະທາງວຽງໄຊນີ້ເປັນເມືອງທີ່ຕິດກັນ ແລະ ອຸນຫະພູມກະບໍ່ຫຼຸດລື່ນກັນຫຼາຍ. ສົມມຸດວ່າຢູ່ທີ່ຊຳເໜືອອຸນຫະພູມ 2 ອົງສາ ເຊັ່ນຢູ່ວຽງໄຊກະ 4 ອົງສາເນາະ, ແຕ່ວ່າຢູ່ທີ່ວຽງໄຊນີ້ການໜາວເນາະ ໜາວນີ້ຈະເຢັນເນາະ ແຕ່ວ່າຈະບໍ່ມີໝອກລົງຄືກັບຢູ່ທີ່ຊຳເໜືອ, ແຕ່ວ່າຊຳເໜືອນີ້ຈະມີໝອກລົງນີ້ທຸກຄົນ. ຜ່ານເນາະ ເຮົາຈະຜ່ານທົ່ງນາໄປ ແລ້ວກໍຈຶ່ງເຫັນອີກຊຸມຊົນໜຶ່ງ ເຫັນໝູ່ບ້ານໜຶ່ງ ຜ່ານອີກໝູ່ບ້ານໜຶ່ງໄປ ກໍຈຶ່ງເຈີອີກໝູ່ບ້ານໜຶ່ງເນາະ. ອັນນີ້ກໍຄືບັນຍາກາດໃນຂອງການເດີນທາງທາງພາກເໜືອຂອງລາວ ເຮົາຈະເຫັນລັກສະນະປະມານນີ້ນີ້ເນາະທຸກຄົນ. ອັນນີ້ຈະແມ່ນເປັນຢູ່ທີ່ເມືອງວຽງໄຊເນາະ ຈະອອກໄປຫາເມືອງສົບເບົານັ້ນເອງ ເປັນວິວບັນຍາກາດ. ແຕ່ວ່າເທດສະບານເມືອງກໍຈະເປັນລັກສະນະອີກແບບໜຶ່ງເນາະ, ແຕ່ວ່າປະຊາຊົນທີ່ຢູ່ໃນ ສປປ ລາວເຮົາຈັ່ງຊີ້ ເພິ່ນຈະອາໄສຢູ່ຕາມສາຍທາງເນາະ. ຖ້າວ່າເປັນບ້ານທີ່ອອກນອກມາຈາກເທດສະບານໄປ ກໍຈະສັງເກດເຫັນວ່າເປັນຊຸມຊົນເນາະ. ຖ້າຫາກວ່າຈຸດໃດທີ່ເປັນຊຸມຊົນຈັ່ງຊີ້ ກໍຈະເປັນຊຸມຊົນຄ່ອນຂ້າງວ່າຈະໃຫຍ່. ບາງບ້ານເອງເນາະ ກໍຈະມີຢູ່ປະມານຈັກ 50 ຫຼັງຄາເຮືອນ ຫຼືວ່າ 100 ກວ່າຫຼັງຄາເຮືອນຈັ່ງຊີ້ ກໍຖືໄດ້ວ່າເປັນໜຶ່ງຊຸມຊົນ. ເຮົາກໍຈະຜ່ານໄປຜ່ານໄປໃນແຕ່ລະຂອບເຂດ ໃນແຕ່ລະພື້ນທີ່ນັ້ນເອງ. ແຕ່ທີ່ຂ້າພະເຈົ້າເດີນທາງໄປມານີ້ ຮູ້ສຶກໄດ້ວ່າໃນແຕ່ລະເມືອງຂອງແຂວງຫົວພັນນີ້ທຸກທ່ານ ຈະຮູ້ສຶກໄດ້ວ່າເສັ້ນທາງຄ່ອນຂ້າງວ່າຈະຂ ຄົດໂຄ້ງເນາະ ໄປຕາມສັນພູ. ແມ່ນຢູ່ວ່າໄລຍະທາງປະມານ 56 ກິໂລແມັດເນາະ 100 ກິໂລແມັດ ເຮົາຄິດວ່າມັນຈະເດີນທາງໄປ ໂອ້ຍ ແປັບດຽວກໍຈະຮອດເນາະ. ຕ່າງເນາະທຸກຄົນ ຈະໃຊ້ເວລາຄ່ອນຂ້າງວ່າຈະແຕກຕ່າງກັນ ເພາະວ່າເນື່ອງດ້ວຍຂອງການເດີນທາງເນາະ ບາງເສັ້ນທາງຊີ້ເຮົາກໍແນມເຫັນຢູ່ເນາະ ແຕ່ວ່າກໍຕ້ອງໄດ້ໂຄ້ງຕາມສາຍພູໄປ ຄືດັ່ງພາບທີ່ເຫັນນີ້ເນາະ. ມຸມນີ້ທຸກຄົນ ຂ້າພະເຈົ້າຮູ້ສຶກວ່າເປັນວິວທີ່ສວຍງາມໄດ໋ເນາະ ຖ້າເບິ່ງດ້ວຍສາຍຕາ ຈັ່ງຊີ້ເໝືອນວ່າເຮົາຈະຜ່ານອີກປະຕູໜຶ່ງ ຫຼືວ່າຜ່ານອີກມິຕິໜຶ່ງ ເພາະວ່າເປັນເສັ້ນທາງທີ່ເພິ່ນຕັດຜ່ານລະຫວ່າງພູເຂົາສອງໜ່ວຍນັ້ນເອງ ເລີຍເຮັດໃຫ້ເຮົາມີຄວາມຮູ້ສຶກແບບນັ້ນເນາະທຸກທ່ານນະ. ຖ້າວ່າທ່ານໃດເນາະ ໄດ້ມີໂອກາດມາທ່ຽວທາງພາກເໜືອຂອງລາວເຮົາ ໂດຍສະເພາະກະແມ່ນແຂວງຫົວພັນນີ້ ກໍຈະເຈີພາບບັນຍາກາດປະມານນີ້. ຂີ່ອອກມາໃນໄລຍະໜຶ່ງເນາະ ກໍຈະເຈີເປັນສາມແຍກແບບນີ້ເລີຍ. ຖ້າວ່າເຮົາຕ້ອງການທີ່ຈະໄປສົບເບົາ ຫຼືວ່າໄປເມືອງຊຽງຄໍ້ ເມືອງແອດເນາະ ກໍຈະແມ່ນລ້ຽວທາງກ້ຳຂວາ. ຖ້າວ່າຕ້ອງການທີ່ຈະກັບທາງຊຳເໜືອ ແມ່ນໃຫ້ລ້ຽວທາງກ້ຳຊ້າຍເນາະ ກໍຄືກັບຊຳເໜືອ. ຊຳເໜືອນີ້ຖືໄດ້ວ່າເປັນເມືອງເອກຂອງແຂວງຫົວພັນນັ້ນເອງເນາະທຸກທ່ານ. ແລ້ວກໍຮອງລົງມາເປັນສະຖານທີ່ທ່ອງທ່ຽວທີ່ຫຼາຍໆຄົນມັກເດີນທາງມາທີ່ໃກ້ຄຽງກັນ ກໍຄືຈະແມ່ນທາງວຽງໄຊນີ້ແຫຼະທຸກທ່ານ. ທຸກທ່ານກໍຈະຮູ້ດີເນາະວ່າວຽງໄຊນີ້ເນາະ ເຄີຍເປັນຖານທີ່ໝັ້ນຂອງທ່ານຜູ້ນຳລາວເຮົາໃນສະໄໝກ່ອນ ແລ້ວສະຖານທີ່ທ່ອງທ່ຽວກໍຈະເປັນລັກສະນະຄືທ່ອງທ່ຽວໃນເຊີງທຳມະຊາດ ປະຫວັດສາດເນາະ. ອັນນີ້ກໍຄືບັນຍາກາດ ທຸກຄົນຈະສັງເກດເຫັນເນາະວ່າເສັ້ນທາງຄ່ອນຂ້າງວ່າຈະດີເລີຍແຫຼະເນາະ ເກີນຄາດເນາະທີ່ຂ້າພະເຈົ້າຄິດເອົາໄວ້ໃນການເດີນທາງ. ໂດຍສະເພາະແລ້ວເຮົາເດີນທາງໃນຊ່ວງຕອນເຊົ້າໆແບບນີ້ ຈະສຳຜັດກັບບັນຍາກາດຂອງການເດີນທາງຄ່ອນຂ້າງວ່າຈະໂອເຄເລີຍທຸກທ່ານ. ນີ້ຄືວິວສອງຂ້າງທາງເນາະ ທີ່ຈະໃຫ້ທຸກທ່ານໄດ້ຮັບຊົມນຳກັນໃນຄລິບວິດີໂອນີ້ ແລະ ກໍຍັງມີອີກຫຼາຍໆເລື່ອງລາວເນາະ ທີ່ຂ້າພະເຈົ້າຈະນຳສະເໜີໃຫ້ທຸກທ່ານໄດ້ຮັບຊົມນຳກັນ ບໍ່ວ່າຈະເປັນສະຖານທີ່ທ່ອງທ່ຽວທາງປະຫວັດສາດ, ສະຖານທີ່ທ່ອງທ່ຽວທາງວັດວາອາຮາມເນາະ, ວັດທະນະທຳ, ວິຖີຊີວິດ ແລະ ບັນຍາກາດຂອງແຕ່ລະເມືອງ ແຕ່ລະທ້ອງຖິ່ນເນາະ ທີ່ຈະນຳສະເໜີທຸກທ່ານໄດ້ຮັບຊົມນຳກັນ. ໃນຄລິບທີ່ຜ່ານໆມາເນາະ ຂ້າພະເຈົ້ານຳສະເໜີໄປກະຜ່ານໄປຢູ່ສອງເມືອງເນາະ ມີເມືອງຊຳເໜືອ, ເມືອງວຽງໄຊເນາະ ແລ້ວກະເມືອງທີ່ຈະພາທຸກທ່ານໄປນີ້ກໍຄືຈະແມ່ນເປັນເມືອງສົບເບົາເນາະ. ບັນຍາກາດຂອງແຕ່ລະເມືອງ ແລະ ເອກະລັກຂອງແຕ່ລະເມືອງນີ້ຈະແຕກຕ່າງກັນເນາະ. ໃຫ້ທຸກທ່ານຕິດຕາມນຳຂ້າພະເຈົ້າໄປຕື່ມເດີທຸກຄົນ ວ່າຈະເປັນແນວໃດໃນປັດຈຸບັນນີ້ ເພາະວ່າຂ້າພະເຈົ້າເດີນທາງມາໃນຄັ້ງນີ້ລະແມ່ນເປັນກາງເດືອນທັນວາເນາະ 2023 ຈົນໄປຮອດປີ 2024 ເນາະ ທີ່ຂ້າພະເຈົ້າເດີນທາງມາໃນຄັ້ງນີ້ນີ້ທຸກຄົນ. ບັນຍາກາດຕາມສາຍທາງກະ ເສັ້ນທາງກະບໍ່ໄດ້ປ່ຽວເນາະທຸກທ່ານ. ເສັ້ນທາງກໍຈະເຫັນໄດ້ວ່າມີການສັນຈອນໄປມາຢູ່ ແລ້ວກໍມີລົດປະຈຳສາຍທາງ. ລົດປະຈຳສາຍທາງນີ້ຈະແມ່ນອອກຈາກຕົວເມືອງເລີຍເນາະ ເທດສະບານເມືອງ ກໍຄືຄິວລົດຢູ່ທີ່ທາງຊຳເໜືອເນາະ ເປັນລົດເມຂະໜາດນ້ອຍເນາະ ທີ່ແລ່ນລະຫວ່າງເມືອງຕໍ່ເມືອງນັ້ນເອງ ສາມາດເດີນທາງໄປໄດ້ທັງ 10 ເມືອງເນາະ ຂອງແຂວງຫົວພັນນັ້ນເອງ. ແຂວງຫົວພັນນີ້ກໍຈະແມ່ນປະກອບໄປທັງໝົດຢູ່ 10 ເມືອງເນາະທຸກທ່ານ. ນີ້ທຸກຄົນ ອັນນີ້ກໍຜ່ານເນາະ ຜ່ານເສັ້ນທາງ ຜ່ານພູເຂົາມາ ເຮົາກໍຈະມາເຈີອີກໝູ່ບ້ານໜຶ່ງ ແລ້ວກໍຈະເຈີອີກຊຸມຊົນໜຶ່ງແບບນີ້ເອງ. ສ່ວນຫຼາຍແລ້ວຂ້າພະເຈົ້າກໍຈະພາທຸກທ່ານໄປຊົມບັນຍາກາດເນາະ ຈະເຫັນໄດ້ວ່າມີບັນຍາກາດທີ່ຈະແຕກຕ່າງກັນໃນແຕ່ລະທ້ອງຖິ່ນເນາະທຸກຄົນ. ແລະ ການເດີນທາງແບບນີ້ ຂ້າພະເຈົ້າແມ່ນອາໄສໃນການໃຊ້ Google Map ຢ່າງດຽວເລີຍເນາະ ເພາະວ່າປັດຈຸບັນນີ້ Google Map ແມ່ນຄວບຄຸມໄປແລ້ວເນາະ ເຮົາກໍສາມາດອັບເດດເສັ້ນທາງໄດ້ ແລ້ວກໍບວກກັບການຖາມປະຊາຊົນໃນພື້ນທີ່ ແລະ ຂ້າພະເຈົ້າກໍເດີນທາງເປັນເທື່ອທຳອິດເນາະ ໃນການເດີນທາງມາຄັ້ງນີ້ ຮູ້ສຶກໄດ້ວ່າຈະກັບໄປກັບມາເນາະ ແລະ ເມືອງທີ່ຕິດຕໍ່ກັນລະຫວ່າງເມືອງຕໍ່ເມືອງ ແລະ ເສັ້ນທາງດຽວກັນ ແລະ ເປັນເສັ້ນທາງວົງລູບເນາະ ກໍຄືຈະມີຊຳເໜືອ, ວຽງໄຊ, ເມືອງສົບເບົາເນາະ, ເມືອງຊຽງຄໍ້, ເມືອງແອດ ແລ້ວກໍໂຄ້ງມາທີ່ຊຳເໜືອ ແລະ ອີກເມືອງອື່ນໆຂອງແຂວງຫົວພັນຈັ່ງຊີ້ ຈະແຍກອອກໄປອີກເນາະທຸກຄົນ ຈະແຍກອອກໄປອີກ ແລະ ເສັ້ນທາງໜຶ່ງຕ່າງຫາກເນາະ ກໍເລີຍເຮັດໃຫ້ວ່າການເດີນທາງຄ່ອນຂ້າງວ່າຈະໃຊ້ເວລາ ເນື່ອງດ້ວຍວ່າບາງຄັ້ງນີ້ເນາະ ເດີນທາງຕອນເຊົ້າ ຮອດອີກເມືອງໜຶ່ງຕອນສວຍຈັ່ງຊີ້ນະ ແລ້ວກໍບໍ່ສາມາດທີ່ຈະເດີນທາງໄປຕໍ່ໄດ້ອີກ ເພາະວ່າຈະເກັບພາບບັນຍາກາດເນາະ ເພາະວ່າແຕ່ລະເມືອງນີ້ຈະມີສະຖານທີ່ທ່ອງທ່ຽວທີ່ແຕກຕ່າງກັນ. ກໍຄືເມືອງທີ່ຂ້າພະເຈົ້າຈະເດີນທາງໄປນີ້ເນາະ ເປັນອີກເມືອງໜຶ່ງເນາະ ທີ່ມີວັດເກົ່າອາຍຸຫຼາຍຮ້ອຍປີ. ດຽວໃຫ້ທຸກທ່ານຕິດຕາມໃນວິດີໂອຖັດໄປເນາະ ວ່າຈະເປັນວັດໃດກັນນັ້ນເນາະ ຈະໃຫ້ທຸກທ່ານໄດ້ຮັບຊົມໃນວິດີໂອຖັດໄປຢູ່ທີ່ເມືອງສົບເບົາ. ຂ້າພະເຈົ້າມັກມຸມນີ້ຫຼາຍທຸກທ່ານ ຈະເຫັນໄດ້ວ່າສອງຂ້າງທາງເນາະ ເປັນຊຸມຊົນ ແລ້ວກະຂີ່ກາຍຊຸມຊົນໄປ ຈະໄດ້ເຫັນເຮືອນຂອງປະຊາຊົນ ວິຖີຊີວິດຂອງປະຊາຊົນ ເຫັນສັດລ້ຽງຂອງປະຊາຊົນຈັ່ງຊີ້ ຮູ້ສຶກໄດ້ວ່າເປັນຊຸມຊົນທີ່ອົບອຸ່ນ ແຕ່ວ່າເນາະ ອາດຈະຢູ່ຫ່າງໄກກັນກໍຕາມເນາະ ແຕ່ວ່າວິຖີຊີວິດຂອງແຕ່ລະຊຸມຊົນຮູ້ສຶກໄດ້ວ່າດີເນາະ ໄດ້ເຫັນພາບບັນຍາກາດແບບນີ້ເນາະ ອັນນີ້ເພິ່ນກະຈະເດີນທາງໄປຫາສູ່ກັນສະດວກສະບາຍ ເພາະວ່າເສັ້ນທາງເມືອງຕໍ່ເມືອງຈັ່ງຊີ້ ຮູ້ສຶກໄດ້ວ່າດີເລີຍແຫຼະເນາະ ເປັນເມືອງຕໍ່ເມືອງທີ່ເສັ້ນທາງເປັນວົງລູບ ແລ້ວກະເປັນເສັ້ນທາງຢາງແບບນີ້ເລີຍໃນທົ່ວແຂວງຂອງແຂວງຫົວພັນນີ້ທຸກຄົນ. ບັນຍາກາດຕອນເຊົ້າໆແບບນີ້ ອາກາດດີເນາະ ສວຍໆມາໜ້ອຍໜຶ່ງ ກໍຈຶ່ງຈະມີແສງແດດອອກ ແລ້ວກໍຈະເຫັນວິວບັນຍາກາດ ບາງມື້ມີແສງແດດ ແລະ ບາງມື້ກໍບໍ່ມີແສງແດດເລີຍ. ສຳລັບແຂວງຫົວພັນນີ້ທຸກທ່ານ ກະເປັນອີກໜຶ່ງແຂວງທາງພາກເໜືອຂອງລາວເຮົາເນາະ ທິດຕາເວັນອອກ ແລະ ທິດເໜືອແມ່ນຕິດກັບ ສສ ຫວຽດນາມ, ທິດໃຕ້ຕິດກັບແຂວງຊຽງຂວາງ ແລະ ທິດຕາເວັນຕົກແມ່ນຕິດກັບແຂວງຫຼວງພະບາງ ແລະ ໃນບາງປີອຸນຫະພູມຂອງແຂວງຫົວພັນ ໂດຍສະເພາະແມ່ນທາງຊຳເໜືອນີ້ ບາງປີແມ່ນອຸນຫະພູມຕິດລົບກໍມີເນາະ ແຕ່ວ່າປີນີ້ທີ່ຂ້າພະເຈົ້າເດີນທາງມາແມ່ນພົບກັບອຸນຫະພູມ 2 ອົງສາ ເປັນອຸນຫະພູມທີ່ວ່າເຢັນຫຼາຍເນາະ ຢູ່ທີ່ຊຳເໜືອ ແລ້ວກໍຈະມີໝອກຕົກເປັນເມັດພຸ້ນລະທຸກທ່ານ ຄືດັ່ງພາບທີ່ທຸກຄົນໄດ້ເຫັນໃນວິດີໂອທີ່ແລ້ວນີ້ເນາະ ກໍຄືຢູ່ທີ່ເມືອງຊຳເໜືອ ເທດສະບານເມືອງຊຳເໜືອເນາະ ທີ່ຂ້າພະເຈົ້າໄດ້ໃຫ້ທຸກທ່ານໄດ້ເຫັນນັ້ນ ເຫັນໄດ້ວ່າມີໝອກເນາະ ເປັນສາຍໝອກລົງເລີຍ ແລະ ໃນບາງປີເອງເນາະ ມີຮອດເປັນນ້ຳ ເອີ້ນວ່າເປັນຫິມະເນາະ ເປັນນ້ຳກ້ອນເລີຍເນາະ ຢູ່ໃນທາງຊຳເໜືອນີ້ ຖືວ່າເປັນເມືອງທີ່ອຸນຫະພູມເຢັນ ເປັນເຂດທີ່ມີອຸນຫະພູມຄ່ອນຂ້າງວ່າຈະເຢັນຫຼາຍກວ່າແຂວງທາງພາກເໜືອອື່ນໆໃນ ສປປ ລາວເຮົາ ແລ້ວກໍຍັງປະກອບມີທັງ 10 ເມືອງເນາະ ບໍ່ວ່າຈະເປັນເມືອງຊຳເໜືອ, ຊຽງຄໍ້, ເມືອງຮ້ຽມເນາະ, ເມືອງວຽງໄຊ, ຫົວເມືອງ, ຊຳໃຕ້, ສົບເບົາ, ເມືອງແອດ, ເມືອງກວັດ ແລ້ວກໍເມືອງຊອນນັ້ນເອງ. ແຕ່ວ່າຂ້າພະເຈົ້າໄດ້ມາທັງໝົດແປດເມືອງເນາະ ແລ້ວກໍໄດ້ນຳພາທຸກທ່ານມາທ່ຽວໃນແຕ່ລະພື້ນທີ່ ນີ້ທຸກຄົນຈະເຫັນພາບບັນຍາກາດປະມານນີ້ເລີຍ. ໃນວິດີໂອໜ້າເນາະ ບັນຍາກາດຢູ່ທີ່ເມືອງສົບເບົາຈະເປັນແນວໃດເນາະ, ສະຖານທີ່ໃນເມືອງສົບເບົາຈະເປັນແນວໃດ ແລະ ວິຖີຊີວິດຂອງປະຊາຊົນໃນເມືອງສົບເບົາຈະມີລັກສະນະເປັນແນວໃດ, ການຢູ່ການກິນ, ອາຫານການຢູ່ການກິນເນາະ, ຝາກທຸກຄົນຕິດຕາມຕໍ່ໃນວິດີໂອຖັດໄປຢູ່ທີ່ເມືອງສົບເບົາເນາະ. ສຳລັບວິດີໂອນີ້ກະເປັນພຽງແຕ່ການນຳສະເໜີໃຫ້ທຸກທ່ານໄດ້ເຫັນບັນຍາກາດຂອງການເດີນທາງລະຫວ່າງສອງເມືອງເນາະ, ເມືອງວຽງໄຊຫາເມືອງສົບເບົາ, ບັນຍາກາດ ວິຖີຊີວິດ ແລະກະເຮືອນຊານຂອງປະຊາຊົນຕາມສາຍທາງນັ້ນເອງ. ຝາກທຸກຄົນຕິດຕາມຕໍ່ເນາະ ໃນວິດີໂອຖັດໄປຢູ່ທີ່ເມືອງສົບເບົາ ຈະມີບັນຍາກາດເປັນແນວໃດໃຫ້ທຸກທ່ານເນາະ ຕິດຕາມໃນວິດີໂອຖັດໄປ.